ກັ່ງເນາະ ສຸດທ້າຍກະອອຍອ້າຍເອກຈົນສຳເລັດພຸ້ນນະ. ຄົນຄືອ້າຍເອກນະ ຊິເຂົ້າຫາທຳມະດານະມັນບໍ່ໄດ້ດອກ ມັນຕ້ອງມີລີລາໜ້ອຍໜຶ່ງ ເພາະວ່າລາວກໍຜ່ານຜູ້ຍິງມາຫຼາຍ ມັນກໍຕ້ອງເຂົ້າຫາເທື່ອລະໜ້ອຍ. ລະ ລະວ່າແຕ່ ເປັນຫຍັງເພິ່ນຄືເລືອກອ້າຍເອກ ລະອ້າຍເຈເດ ຊິປ່ອຍໄປລ້າໆນີ້ຫວາ? ຕອນແລກນະ ເຂົາກໍມັກອ້າຍເຈຢູ່ໃດ໋ ແຕ່ເຫັນວ່າເອື້ອຍໄໝລາວມັກອ້າຍເອກ ກໍເລີຍຢາກເຮັດໃຫ້ອິດສາຫຼິ້ນໆ ແຕ່ວ່າຕອນແລກກໍຄິດວ່າ ສົງໄສໄດ໋ວ່າເປັນຫຍັງສອງຄົນນັ້ນຄືເຂົ້າຫາເອື້ອຍໄໝ ແຕ່ເບິ່ງໆໄປແລ້ວ ເຂົາເຈົ້າກໍແຄ່ອິດສາ ເອີຍ ສົງສານນັ້ນແຫຼະ. ເຂົາກໍວ່າຈັ່ງຊັ້ນແຫຼະ ເອື້ອຍໄໝນະ ຜົມຫຍຸ້ງກໍຫຍຸ້ງ ຟູກໍຟູ ງາມກໍບໍ່ໄດ້ງາມ ບໍ່ມີທາງທີ່ອ້າຍເອກຊິໄປມັກລາວດອກ. ລະວ່າແຕ່ຜ້າພັນແຜທີ່ເຂົາພັນໃຫ້ມື້ນັ້ນນະ ນຽນບໍ່? ຮູ້ບໍ່ ເອື້ອຍໄໝນະ ຂໍໂທດເຂົານະ ເຊົ້າແລງ ເຊົ້າແລງ ເຂົາກໍເລີຍໄດ້ຊື່ວ່າເປັນນ້ອງຮັກຂອງເອື້ອຍສາຍໄໝນີ້ເດ້. ລະກິກເພິ່ນເດ ມັກຫຼາຍໆຄົນ ຊິເຮັດແນວໃດ? ຊິເລີກຊະບໍ? ລະເຮັດຫຍັງ ລະດັບນີ້ລະ. ເປັນຫຍັງລີນາຄືເອົາຄວາມຮູ້ສຶກຂອງເອກມາເຮັດຫຼິ້ນໆແບບນີ້? ລີນາກໍຮູ້ວ່າເອກຮັກລີນາຫຼາຍສ່ຳໃດ. ລີນາເຮັດຫຍັງ? ກະທີ່ລີນາລົມຄົນອື່ນຫັ້ນເດ. ລີນາລົມໃຜ? ຕອນໃດ? ທີ່ລີນາລົມກັບໝູ່ຫັ້ນ ເອື້ອຍໄດ້ຍິນໝົດແລ້ວ. ເປັນຫຍັງລີນາເຮັດແບບນີ້? ເອື້ອຍບໍ່ຄິດວ່າລີນາຈະເປັນຄົນແບບນີ້ ຊິອ່ອຍທັງເຈທັງເອກຊີ້ຫວາ? ເອື້ອຍໄໝເອີ້ນວ່າອ່ອຍຫວາແບບນີ້? ຖ້າບໍ່ຮ້ອງວ່າອ່ອຍ ເຂົາຈະຮ້ອງວ່າຫຍັງ? ເຂົາເຈົ້າອາດຈະຮ້ອງວ່າການເຂົ້າສັງຄົມ. ລີນາກໍແຄ່ເຮັດໂຕດີໆ ເຮັດໂຕໜ້າຮັກ ແມ່ນໃຜກໍຢາກຫຼິ້ນນຳລີນາທັງນັ້ນແຫຼະ. ເອື້ອຍບໍ່ຄິດວ່າລີນາຈະເປັນຄົນແບບນີ້. ແຕ່ວ່າລີນາເຊົາເຖາະ ເຮັດໂຕແບບນີ້ນະ. ລີນາເຮັດໂຕແບບໃດ? ເຮັດແບບນີ້ແຫຼະ. ແລ້ວເອື້ອຍໄໝກ່ຽວຫຍັງ? ລີນາກໍຮູ້ວ່າເອກຮັກລີນາ. ແລ້ວເອື້ອຍໄໝເປັນຫຍັງກັບເອກ? ກໍເອກເປັນ ກັບໄປເກະ ເສຍເວລາ.